ບາຍດີທ່ານຜູ້ຊົມ ກັບມາພູດຄຸຍກັນເຊັ່ນເຄີຍ ທອກທາມກັບແມັກ ໃນວັນທີ 9 ມົກກະລາຄົມ ປີ 2026. ໃນພີນີ້ຈະມາພູດຄຸຍກັນ ວິເຄາະກ່ຽວກັບເລື່ອງລາວທີ່ແສນຈະວິເສດ ແລ້ວກໍສຸດອະເມຊິງສຳລັບກຸງເທບມະຫານະຄອນ ກໍຄືເປັນເມືອງທີ່ເບີໜຶ່ງຂອງໂລກ ໃນເລື່ອງຂອງນັກທ່ອງທ່ຽວມາເຢືອນຫຼາຍທີ່ສຸດ ທ່ານຜູ້ຊົມ. ແຊງໜ້າລອນດອນ, ລອງຄິດເບິ່ງວ່າລອນດອນນີ້ເປັນເມືອງຫຼວງຂອງອັງກິດເລີຍທ່ານຜູ້ຊົມ, ເປັນເມືອງຜູ້ດີ, ຄຸນນະພາບຊີວິດຂອງປະຊາຊົນ, ເມືອງທີ່ມີຊື່ສຽງເລື່ອງຂອງຟຸດບອນຕ່າງໆ, ຍັງເປັນລອງກຸງເທບຂອງໄທ, ຫຼືຈະເປັນອິສຕັນບູລຂອງຕຸລະກີ ທ່ານຜູ້ຊົມ, ເມືອງທີ່ສຸດຍອດແຫ່ງການທ່ອງທ່ຽວ ຫຼືວ່າກຸງປາຣີຂອງຝຣັ່ງເສດ ທ່ານຜູ້ຊົມ. ເຊິ່ງປະເທດທີ່ກ່າວມານີ້ລ້ວນແລ້ວແຕ່ເປັນລອງກຸງເທບຂອງໄທ ໃນເລື່ອງຂອງນັກທ່ອງທ່ຽວເຂົ້າມາເຢືອນ ຖືວ່າຕ່າງກັນພໍສົມຄວນ ທ່ານຜູ້ຊົມ. ເຫດຜົນໃດກຸງເທບຈຶ່ງເປັນເບີໜຶ່ງໄດ້ ທ່ານຜູ້ຊົມ? ເຮົາຈະໄປພູດຄຸຍກັນ ແລ້ວກໍວິເຄາະແລກປ່ຽນກັນ. ກ່ອນອື່ນໝົດ ເຮົາມາເວົ້າເຖິງຕົວເລກ ຫຼືວ່າຍອດນັກທ່ອງທ່ຽວ ທ່ານຜູ້ຊົມ. ເອົາໃນປີ 2024 ກ່ອນ ກໍຄືເປັນຕົວເລກທີ່ລ່າສຸດເນາະ 24 ແລ້ວກໍ 25. 2024 ນັ້ນ ກຸງເທບຢູ່ທີ່ປະມານ 32.4 ລ້ານຄົນ. ສຸດຍອດທ່ານຜູ້ຊົມ, 32.4 ລ້ານຄົນ. ນີ້ຄືນັກທ່ອງທ່ຽວຕ່າງຊາດທີ່ວ່າເດີນທາງເຂົ້າມາທີ່ກຸງເທບມະຫານະຄອນຂອງປະເທດໄທ. ແລ້ວກໍອິສຕັນບູລທີສອງ, ອິສຕັນບູລຂອງຕຸລະກີ ເປັນອັນດັບທີສອງ ລອງຈາກກຸງເທບໃນປີ 2024. ອິສຕັນບູລຢູ່ທີ່ 23 ລ້ານຄົນ. ກຸງເທບຫຼາຍກວ່າເກືອບ 10 ລ້ານຄົນ ທ່ານຜູ້ຊົມ. ອັນດັບທີສາມກໍຄືລອນດອນ, ລອນດອນ 21.7 ລ້ານຄົນ. ສອງເມືອງທີ່ວ່າກ່າວມາເປັນລອງກຸງເທບພໍສົມຄວນ, ກໍຄືເຍອະເລີຍແຫຼະໃນປີ 2024. ຕໍ່ມາໃນປີ 2025 ກໍຄືເປັນຂໍ້ມູນລ່າສຸດ, ກຸງເທບຢູ່ທີ່ປະມານ 30.3 ລ້ານຄົນ ທ່ານຜູ້ຊົມ, ກໍຍັງທະລຸ 30 ລ້ານເຊັ່ນເຄີຍ, ເຖິງແມ້ວ່າຈະມີບັນຫາຕ່າງໆ ລວມເຖິງບັນຫາເລື່ອງຂອງຊາຍແດນແມ່ນບໍ່ ທີ່ວ່າມີການປະທະກັບຂ້າງບ້ານ, ແຕ່ວ່າກຸງເທບກໍບໍ່ຫຼຸດ 30 ລ້ານຄົນ, ເປັນເບີໜຶ່ງຂອງໂລກເຊັ່ນເຄີຍ. ອັນດັບທີສອງກໍຄືຮົງກົງ ທ່ານຜູ້ຊົມ, ຮົງກົງຢູ່ທີ່ 23.2 ລ້ານຄົນ, ແລ້ວກໍອັນດັບທີສາມກໍຄືລອນດອນເຈົ້າເກົ່າ, ລອນດອນກໍຄື 22.7 ລ້ານຄົນ. ທັງລອນດອນແລ້ວກໍທັງຮົງກົງທີ່ວ່າເປັນທີສອງແລ້ວກໍທີສາມ ເປັນລອງກຸງເທບຢູ່ຊັດເຈນ, ກຸງເທບ 30.3 ລ້ານຄົນ ທ່ານຜູ້ຊົມ. ສະຫຼຸບກໍຄືກຸງເທບນັ້ນມີຫຼາຍກວ່າເມືອງໃຫຍ່ໃນຢູໂຣບເນາະ, ບໍ່ວ່າຈະເປັນລອນດອນ, ປາຣີ ຫຼືວ່າຮົງກົງ, ລວມເຖິງອິສຕັນບູລ, ໂດຍສະເພາະໃນປີ 2024 ທີ່ວ່າມີຕົວເລກຕ່າງກັນຢ່າງຊັດເຈນ, ກໍຄືເໜືອກວ່າຢ່າງຊັດເຈນສຳລັບນັກທ່ອງທ່ຽວທີ່ວ່າເດີນທາງເຂົ້າມາກຸງເທບມະຫານະຄອນ, ກໍຄືນັກທ່ອງທ່ຽວຕ່າງຊາດ ທ່ານຜູ້ຊົມ. ຕໍ່ມາກໍຄືເປັນຫຍັງກຸງເທບຈຶ່ງຕິດລົມບົນເນາະ, ຄືຕິດທັອບເປັນເບີໜຶ່ງຢູ່ຫຼາຍປີຊ້ອນ ທ່ານຜູ້ຊົມ. ເຫດຜົນທີໜຶ່ງເລີຍກໍຄືເລື່ອງຂອງນະໂຍບາຍແບບຄູໆ ສະບາຍໆ ຊິວໆ ກໍຄືສົມກັບສາຍາວ່າເມືອງໄທນີ້ ຄຳວ່າໄທກໍຄືອິດສະຫຼະເສລີບໍ ທ່ານຜູ້ຊົມ. ກໍຄືນະໂຍບາຍສຳລັບນັກທ່ອງທ່ຽວ ຕ້ອນຮັບດ້ວຍການຍິ້ມແຍ້ມແຈ່ມໃສ ດ້ວຍລອຍຍິ້ມ ຄູໆ ສະບາຍໆ Land of Smile ແລ້ວກໍຄຳວ່າໄທກໍແປວ່າອິດສະຫຼະ ທ່ານຜູ້ຊົມ. ນີ້ແຫຼະກໍຄືເປັນຈຸດເດັ່ນທີ່ວ່າດຶງດູດນັກທ່ອງທ່ຽວນັ້ນໃຫ້ເຂົ້າມາໄດ້ງ່າຍ ແລ້ວກໍຮູ້ສຶກວ່າປອດໄພ ທ່ານຜູ້ຊົມ. ເລື່ອງຂອງວີຊາທີ່ວ່າເປັນກັນເອງ ຫຼືວ່າເຟຣນລີ ທ່ານຜູ້ຊົມ, ຍົກເວັ້ນວີຊາສຳລັບ 90 ກວ່າປະເທດ ໃຫ້ຢູ່ໄດ້ເຖິງ 60 ວັນ. ນີ້ຄືມາດຕະການທີ່ດີອີກຢ່າງໜຶ່ງຂອງທາງພາກລັດ, ແລ້ວກໍມີການຂະຫຍາຍສິດຂໍວີຊາເມື່ອເດີນທາງມາເຖິງ ຫຼືວ່າ Visa on Arrival ທ່ານຜູ້ຊົມ, ເພີ່ມໃຫ້ກັບຫຼາຍປະເທດ, ເຮັດໃຫ້ນັກທ່ອງທ່ຽວນັ້ນເດີນທາງເຂົ້າມາທີ່ກຸງເທບໄດ້ງ່າຍ ແລະ ກໍສະດວກຄ່ອງຕົວກວ່າເມືອງໃຫຍ່ໆ ເມືອງອື່ນໆ ເຊັ່ນວ່າ ລອນດອນ, ປາຣີດ, ອິສຕັນບູລ ແລ້ວກໍຮົງກົງເນາະ ທີ່ວ່າເປັນເບີຕົ້ນຂອງໂລກເຊັ່ນດຽວກັນ ດັ່ງທີ່ມັກໄດ້ກ່າວມາ. ນີ້ກໍຄືເປັນຈຸດທີ່ວ່າກຸງເທບນັ້ນຄ່ອນຂ້າງໄດ້ປຽບ ສຳລັບເລື່ອງຂອງຄວາມເປັນກັນເອງ, ຄວາມຄູໆ ເຟຣນລີ ຄວາມເຂົ້າເຖິງໄດ້ງ່າຍ ທ່ານຜູ້ຊົມ. ເຫດຜົນທີສອງກໍຄືເລື່ອງຂອງລາຄາຖືກເມື່ອປຽບທຽບກັບເມືອງໃຫຍ່ໃນຢູໂຣບ ແລ້ວກໍອາເມລິກາ ທ່ານຜູ້ຊົມ. ເຊິ່ງຂໍ້ນີ້ນີ້ ແມັກຄິດວ່າເຂົ້າໃຈງ່າຍ ແລ້ວກໍເມກເຊັນ ກໍຄື ທຸກຄົນນັ້ນສຳຜັດໄດ້ເນາະ ເລື່ອງຂອງລາຄາຖືກເມື່ອທຽບກັບເມືອງໃຫຍ່ໆ ເຊັ່ນວ່າທີ່ພັກ, ອາຫານ, ເລື່ອງຂອງຂົນສົ່ງໃນກຸງເທບນັ້ນ ເມື່ອປຽບທຽບກັບປາຣີສ, ລອນດອນ, ນິວຢອກ ເຊິ່ງຖືກກວ່າຢ່າງຊັດເຈນທ່ານຜູ້ຊົມ, ຖືກກວ່າເຍອະເລີຍແຫຼະ. ນັກທ່ອງທ່ຽວນັ້ນສາມາດທ່ຽວໄດ້ຢ່າງຄຸ້ມຄ່າ, ໃຊ້ງົບບໍ່ບານປາຍທ່ານຜູ້ຊົມ, ກໍຄືໃຊ້ງົບປະມານທີ່ວ່າບໍ່ສູງ ແຕ່ວ່າປະສົບການນັ້ນຄົບຄັນ. ສະນັ້ນເປັນຕົວເລືອກອັນດັບທີໜຶ່ງຂອງນັກທ່ອງທ່ຽວຫຼາຍໆກຸ່ມ. ຖ້າເຮົາຄິດພາບກັນເບິ່ງວ່ານັກທ່ອງທ່ຽວເນາະ ມັນຈະມີກຸ່ມທີ່ວ່າມີກຳລັງຈ່າຍສູງ, ກຳລັງຈ່າຍກາງໄປຫາຄ່ອນຂ້າງຈະຕ່ຳ, ແຕ່ວ່າມາກຸງເທບນີ້ກໍຄືມາໄດ້ທຸກກຸ່ມທ່ານຜູ້ຊົມ. ເນື່ອງຈາກວ່າລາຄາຖືກແມ່ນບໍ່? ລາຄາຖືກນີ້ເຂົ້າໄດ້ກັບທຸກກຸ່ມ, ແຕ່ວ່າເລື່ອງຂອງຄຸນນະພາບການບໍລິການຕ່າງໆນີ້ບໍ່ໄດ້ຖືກຕາມລາຄາທ່ານຜູ້ຊົມ. ລາຄາຖືກ ແຕ່ວ່າໄດ້ການບໍລິການທີ່ວ່າດີ, ອາຫານສະອາດ, ອາຫານສະຕຣີດຟູດຕ່າງໆ ກໍຄືນັ້ນແຫຼະ. ເຖິງວ່າຈະເປັນອາຫານສະຕຣີດຟູດລາຄາບໍ່ໄດ້ແພງ, ແຕ່ວ່າເລື່ອງຂອງຄຸນນະພາບວັດຖຸດິບ, ຄວາມສະອາດນີ້ຕ້ອງຍົກໃຫ້ໄທເນາະ, ກໍຄືເບີໜຶ່ງໃນເລື່ອງຂອງຮ້ານອາຫານ, ການບໍລິການຕ່າງໆນະ, ກໍຄືມັນເກີນຄຸ້ມເກີນລາຄາ, ເຮັດໃຫ້ນັກທ່ອງທ່ຽວທຸກກຸ່ມນັ້ນສາມາດເຂົ້າເຖິງກຸງເທບໄດ້ງ່າຍ ເມື່ອທຽບກັບນິວຢອກ, ປາຣີສ ຫຼືວ່າລອນດອນເນາະ ທີ່ຈະເປັນພວກກຳລັງຈ່າຍຄ່ອນຂ້າງສູງທ່ານຜູ້ຊົມ. ເຊິ່ງແມ່ນຄິດວ່າຂໍ້ນີ້ນີ້ ເຮົາຄຸຍກັນແລ້ວກໍມັນເມກເຊັນ ເຂົ້າໃຈງ່າຍ ແລ້ວກໍສິ່ງທີ່ແມ່ນໄດ້ເວົ້າໄປເນາະ ເປັນຄຳງ່າຍໆ ແລ້ວກໍທ່ານຜູ້ຊົມນັ້ນໜ້າຈະຄິດພາບຕາມໄດ້ແບບນັ້ນແຫຼະ ມັນຊັດເຈນທ່ານຜູ້ຊົມ. ກໍຄືຂໍ້ນີ້ເຊື່ອໄດ້ວ່າເປັນຂໍ້ທີ່ວ່າສຳຄັນຫຼາຍ. ຂໍ້ທີສາມກໍຄືຄວາມຫຼາກຫຼາຍຂອງກິດຈະກຳໃນເມືອງດຽວທ່ານຜູ້ຊົມ. ເຊິ່ງຂໍ້ນີ້ແມັກກໍເວົ້າມາຫຼາຍໆຄັ້ງ ແລ້ວກໍເມກເຊັນທີ່ສຸດອີກຕື່ມຂໍ້ໜຶ່ງທ່ານຜູ້ຊົມ. ມັນຈະເປັນຈາກວັດວາອາຮາມເນາະ, ວັດວາອາຮາມໂບລານ, ຊັອບປິງແບບໄຮເອັນ, ອາຫານສະຕຣີດຟູດລະດັບໂລກ ຫຼືວ່າຈະເປັນຕະຫຼາດນັດ, ຕະຫຼາດຂອງນ້ຳ, ຊີວິດໃນຍາມລາຕີຕ່າງໆທ່ານຜູ້ຊົມ. ກຸງເທບນັ້ນບໍ່ເປັນພຽງແຕ່ເມືອງດຽວ, ແຕ່ມັນຄືການຍົກເອົາໂລກຍ່ອມໆ ກໍຄືໂລກຂະໜາດນ້ອຍເນາະ, ກໍຄືກຸງເທບນີ້ປຽບສະເໝືອນເປັນໂລກຂະໜາດນ້ອຍທີ່ວ່າຄົບຄັນ. ເຊິ່ງຂໍ້ນີ້ແມັກຈະເວົ້າເປັນປະຈຳ ເມື່ອເວົ້າກ່ຽວກັບການທ່ອງທ່ຽວຂອງໄທ ກໍຄືກຸງເທບນັ້ນມັນຄົບຄັນສຸດໆທ່ານຜູ້ຊົມ. ເລື່ອງຂອງວັດວາອາຮາມໂບລານເນາະ, ຖ້າເປັນລອນດອນ, ປາຣີສຕ່າງໆ ກໍອາດຈະບໍ່ມີ, ແຕ່ວ່າກຸງເທບນີ້ມີ. ເລື່ອງຂອງຊັອບປິງໄຮເອັນ ແນ່ນອນ ປະເທດເຫຼົ່ານັ້ນມີ, ກຸງເທບກໍມີບໍ່ນ້ອຍໜ້າ. ເລື່ອງຂອງຫ້າງສັບພະສິນຄ້ານີ້ກໍຄືໄທບໍ່ແພ້ສະຖານໂລກຢູ່ແລ້ວ, ລວມເຖິງກຸງເທບນີ້ກໍຄືຫ້າງຕ່າງໆນີ້ຄົບເນາະ, ເຊັນທຣັນເວີລ ອະໄລທຳໄມຕ່າງໆ, ສະຫຍາມພາລາກອນ, ໄອຄອນສະຫຍາມ ບໍ່ແພ້ສະຖານໃນໂລກທ່ານຜູ້ຊົມ, ກໍມີເຊັ່ນດຽວກັນ. ສະຕຣີດຟູດລະດັບໂລກ, ຂໍ້ນີ້ຄົງຈະບໍ່ຕ້ອງບັນຍາຍຍາວເນາະ, ກໍຄືນັ້ນແຫຼະ ສະຕຣີດຟູດລະດັບໂລກຂຶ້ນຊື່ຢູ່ແລ້ວ. ຊີວິດໃນຍາມກາງຄືນ ໄນท์ໄລຟ໌ ທ່ານຜູ້ຊົມ, ກໍຄືຍາມກາງຄືນກໍຄົບຄັນໃນເລື່ອງຂອງປາຕີ້ ເທັກ ຜັບ ບາຕ່າງໆ. ກຸງເທບກໍເປັນໜຶ່ງໃນເມືອງທີ່ເຊື່ອໄດ້ວ່າບໍ່ແພ້ຊາດໃດ. ສະນັ້ນແຫຼະ ຄົບຄັນທີ່ກຸງເທບມະຫານະຄອນ ເຮັດໃຫ້ເປັນຂໍ້ໄດ້ປຽບເມື່ອປຽບທຽບກັບເມືອງອື່ນໆ ທີ່ວ່າແມັກໄດ້ກ່າວມາທ່ານຜູ້ຊົມ. ຂໍ້ນີ້ກໍເມກເຊັນ ແລ້ວກໍເຫັນພາບໄດ້ງ່າຍ. ຂໍ້ທີສີ່ກໍຄື ເປັນຮັບຂອງການເດີນທາງໃນພູມິພາກ. ກຸງເທບນັ້ນເປັນສູນກາງຂອງການບິນໃນພູມິພາກເອເຊຍຕາເວັນອອກສຽງໃຕ້ ຫຼືວ່າອາຊຽນທ່ານຜູ້ຊົມ. ມີໄຟລ໌ຕົງຈາກທົ່ວໂລກ ຄືທີ່ແມັກໄດ້ເຮັດໄປໃນຊ່ວງປາຍປີ 2025 ທີ່ຜ່ານມາ ກໍຄືສະໜາມບິນຂອງປະເທດໄທເນາະ, ກໍຄືໃນກຸງເທບນີ້ແຫຼະ ສຸວັນນະພູມທ່ານຜູ້ຊົມ, ເປັນເບີໜຶ່ງຂອງໂລກທີ່ວ່າມີສາຍການບິນໃຫ້ບໍລິການຫຼາຍທີ່ສຸດ ເປັນອັນດັບທີໜຶ່ງຂອງໂລກ. ສະນັ້ນເຮັດໃຫ້ມີໄຟລ໌ບິນຕົງຈາກທົ່ວໂລກເຂົ້າມາທີ່ກຸງເທບ ແລ້ວກໍເຊື່ອມຕໍ່ກັບເມືອງທ່ອງທ່ຽວຂອງໄທຕ່າງໆ ກໍຄືໄດ້ງ່າຍເນາະ. ມາກຸງເທບກ່ອນ ແລ້ວກໍໄປທ່ຽວທີ່ເມືອງຕ່າງໆ ກຸງເທບກໍງ່າຍ ຂອງໄທກໍງ່າຍ, ບໍ່ວ່າຈະເປັນຈັງຫວັດໃດກໍຕາມ ກໍຄືໄປໄດ້ງ່າຍ. ລວມເຖິງບິນອອກນອກປະເທດໃນອາຊຽນ ກໍຄືທ່ຽວໃນເພື່ອນບ້ານຂອງອາຊຽນ ຂອງປະເທດໄທ ທ່ານຜູ້ຊົມ, ກໍຄືໄປໄດ້ງ່າຍ. ເຮັດໃຫ້ຜູ້ຄົນຈາກທົ່ວໂລກນັ້ນເລືອກທີ່ຈະມາທ່ຽວກຸງເທບເປັນອັນດັບແລກໆ ເມື່ອນຶກເຖິງອາຊຽນ ກໍຄືບິນມາທ່ຽວກຸງເທບກ່ອນ, ຫຼັງຈາກນັ້ນຈະບິນໄປປະເທດເພື່ອນບ້ານຕໍ່ ຫຼືວ່າຈະກັບບ້ານເລີຍກໍສຸດແລ້ວແຕ່ເນາະ. ແຕ່ວ່າອັນດັບແລກໆ ກໍຄືບິນມາທ່ຽວທີ່ກຸງເທບຂອງໄທກ່ອນ. ເຊິ່ງນີ້ກໍຄືເປັນຂໍ້ທີ່ວ່າເມກເຊັນອີກຕື່ມຂໍ້ໜຶ່ງທ່ານຜູ້ຊົມ. ເຊິ່ງແມັກເຊື່ອວ່າທຸກຂໍ້ທີ່ແມັກໄດ້ຫຍິບຍົກ ແລ້ວກໍວິເຄາະມານັ້ນ ຄິດວ່າມັນໜ້າຈະ make sense ແລ້ວກໍຕົງໃຈກັບທ່ານຜູ້ຊົມເນາະ ເພາະວ່າເປັນສິ່ງທີ່ມັນນັ້ນກໍຕັ້ງໃຈໄປຄິດ ແລ້ວກໍຫາຂໍ້ມູນວິເຄາະມາເປັນ EP ນີ້ທ່ານຜູ້ຊົມ. ທ່ານຜູ້ຊົມວ່າຟັງມາຈຸດນີ້ມີໂຕໃດ ອາດຈະມາເສີມ ນອກຈາກສິ່ງທີ່ມັນໄດ້ກ່າວໄປ ຢາກຈະເສີມຂໍ້ມູນໂຕໃດ ຫຼືວ່າຈະປ່ຽນແປງຂໍ້ມູນໂຕໃດ ກໍເຕັມທີ່ທ່ານຜູ້ຊົມ ພູດຄຸຍກັນທີ່ກ່ອງຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.